ອັນນີ້ຮ້ານຍອດດາວທຽມເດີ. ມື້ນີ້ມາຕິດຕັ້ງຈານໃຫ້ລູກຄ້າຢູ່ສະພານທອງໜ້າໂຮງໝໍ103. ການຕິດຈານເຮົາຈະຈັບນັອດສີ່ໂຕໃສ່ຂາເນາະ ຖືວ່າແໜ້ນໜາ ແລ້ວກະເຮັດປະມານນີ້ເນາະ ແລ່ນສາຍງາມໆ ລຽບກັບຈານ ຂຽນສະກອດໃຫ້ລູກຄ້າ ແລ້ວກະແລ່ນສາຍມາ ຕອກກິບມາ ເຂົ້າມາແລ້ວກະເຈາະຝາເຂົ້າໄປນະ ຫາໂທລະທັດເນາະ. ເຮົາຊິມາອະທິບາຍທີ່ວ່າເປັນຫຍັງເຮົາຈຶ່ງໂຄ້ງສາຍໄວ້ນີ້ເນາະ. ການໂຄ້ງສາຍໄວ້ນີ້ມັນມີຂໍ້ດີຫຼາຍຢ່າງ. ຖ້າມື້ໃດມື້ໜຶ່ງເນາະ ລູກຄ້າແປງຈານເນາະ ແປງຈານດາວທຽມ ສາຍມັນໂດກເນາະ ມັນໂດກ ບໍ່ວ່າທາງປາຍຕ້ອງໄດ້ຕັດໄດ້ຫຍັງຫັ້ນນະ ຫຼືວ່າຢາກຍ້າຍຈານໄປໃຊ້ດາວທຽມອື່ນເນາະ ຈົ່ງໄວ້ເພື່ອຫຍັງ? ເພື່ອເວລາຍ້າຍຈານ ແປງຈານ ສາຍໂຕນີ້ຈະສຳຄັນເນາະ. ຖ້າເຮົາເຮັດເຄັ່ງມານີ້ເລີຍເນາະ ມັນຈະບໍ່ສາມາດອວຍໄດ້ ປັບໄດ້ເນາະ. ຖືວ່າເຮົາຈົ່ງໄວ້ທຳອິດລະດີ ເພື່ອເວລາແປງເນາະ. ຖ້າບໍ່ແປງກໍບໍ່ເປັນຫຍັງ ກໍຈົ່ງໄວ້ຈັ່ງຊີ້ບໍ່ເປັນຫຍັງເນາະ. ຖືວ່າສັນຍານນີ້ໜ້າຈານຈະຢູ່ກົກເສົາໄຟຟ້າເລີຍ ແຕ່ວ່າກໍຍັງສາມາດຮັບຊົມໄດ້. ເຮົາຈັບສັນຍານໄດ້ຖືວ່າແຮງສຸດນີ້ ໜ້າຈານຈະຢູ່ປະມານນີ້ ໂລ່ງປະມານນີ້ເນາະ ຈະໜ້າເສົາໄຟຟ້າ ແຕ່ວ່າຢູ່ເສົາໄຟໜ້ອຍໜຶ່ງ ແຕ່ວ່າເຮັດແໜ້ນໜາເນາະ ເຮັດແໜ້ນໜາ ຖືວ່າຄອນນີ້ບໍ່ມີເຄື່ອນລະ ຮັບປະກັນຟ້າລົມຝົນຕົກ ພາຍຸເຂົ້າມາສະບາຍ. ຂໍພຽງແຕ່ຢ່າໃຫ້ມີແຜ່ນດິນໄຫວເນາະ ຖ້າແຜ່ນດິນໄຫວມາກໍຖືວ່າເຄື່ອນໄດ້ຄືກັນ. ວ່າການຕິດຕັ້ງຈານຖືວ່າຈົບເນາະ ດຽວເຮົາຕິດຕາມການແລ່ນສາຍໄປເນາະ. ສາຍມັນແລ່ນຢູ່ເທິງຄານ ສາຍເນາະ ສາຍມັນແລ່ນມານີ້ ແລ່ນຕາມຄານມານີ້ ຕອກກິບ ຕອກກິບລົງນີ້ ນີ້ ຂອງເຮົາແມ່ນໂຕຢູ່ແກ່ຝາ ລຽບມາງາມໆໃຫ້ເນາະ ເຂົ້າມານີ້ ໂຕລຽບຝາເດີ ຂອງສາຍແລ່ນເຮົາ ໂຕນີ້ເຮົາຈະຕອກກິບງາມໆໃຫ້. ຫຼັງຈາກຊອດແລ້ວກໍເຂົ້າມາຫາໂທລະທັດ ປະມານນີ້ເລີຍ. ໂຕນີ້ຈະມີຊ່ອງລາວຄົບ ມີລາວ 14 ຊ່ອງ 14 ຊ່ອງ ມີຊ່ອງລາວສະຕາ ລາວສະຕານີ້ ແຈ້ງໄດ້ຊ່ອງລາວນີ້ ແລ້ວກະຊ່ອງທາດຫຼວງ ຊ່ອງລາວນະຄອນຫຼວງ ບຸນທາດຫຼວງນີ້ ເຫັນບໍ່? ຕາມເລກ ກົດປຸ່ມກາງໂອເຄນີ້ ມັນຈະມີຊື່ຊ່ອງ ຊື່ຊ່ອງແລ້ວກໍເລື່ອນນີ້ລະ ເລື່ອນນີ້ ຊ່ອງ 3 ກໍມີໃສ່ຊ່ອງ 3 ນີ້. ແຕ່ວ່າສັນຍານມັນນັ້ນມາຕະຫຼອດຫວາ? ຕະຫຼອດເລີຍສັນຍານ. ຂໍຢ້ານເປັນຄືຢູ່ໄທ ໄມ່ມີສັນຍານ ມີແຕ່ຕົວເລກໃຫ້ໄປເລືອກ. ໄມ່ມີສັນຍານ. ນີ້ ໂອ້ ມີຮອດແຂງຮອດໂຕະ ສະນຸກເກີ. ຊ່ອງ 7 ຢູ່ໃສບາດນີ້? ຊ່ອງ 7 ຢູ່ເລກ 17. ມັນມີແຜ່ນເຈ້ຍລາຍການຊ່ອງບໍ່ອ້າຍ? ບໍ່ ບໍ່ມີ ມີແຕ່ຊິສົ່ງໃຫ້ວັອດແອັບ. ທັກວັອດແອັບຫາເຮົາ ເຮົາຊິສົ່ງໃຫ້. ປະຕູນີ້ມາເບິ່ງຜູ້ດຽວແລ້ວດອກ. ຈັ່ງໃດມັນຍາກ ແລ້ວມັນຊິມາຖາມຂ້ອຍ ອັນນີ້ຢູ່ໃສ ອັນນີ້ຢູ່ໃສອີກ. ຄືວ່າແຫຼະແມ່ຕູ້ ກົດປຸ່ມກາງນີ້ນະ ນີ້ ໂອເຄນີ້ນະ. ເອົາມາລອງກົດເບິ່ງເອົາເອງ. ມັນກໍມີຊື່ຊ່ອງຂຶ້ນມາ ແລ້ວກໍອ່ານເບິ່ງຕົວເລກ ແລ້ວກໍ ໂອເຄນີ້ ແລ້ວກໍກົດໂອເຄ. ບັດເຮົາຊິເອົາຈຶ່ງເອົາຊ່ອງ ເຮົາຈຶ່ງຕົວໃດຊັ້ນ? ຈຶ່ງຕົວກາງຫັ້ນລະ. ຈຶ່ງຕົວກາງຄືກັນ. ຕົວກາງເກົ່າ. ອັນນີ້ນີ້ຊ່ອງ 3 ຊ່ອງ 7. 7. ກົດຕົວປຸ່ມກາງຂຶ້ນກ່ອນ. ກົດຂຶ້ນ. ກົດມາຈົນຮອດມັນຂຽນໄທ 3. ໄທ 3 ເລື່ອນກໍໄດ້ ເລື່ອນຊ້າຍເລື່ອນຂວາໄດ້ໝົດ. ເລື່ອນຊ້າຍມັນຈະແມ່ນລົງແມ່ນບໍ່? ກົດໂອເຄ. ເຮົາຊິເອົາລົງ ມັນເອົາລົງຕົວໃດ? ລົງຕົວລຸ່ມ. ກົດປຸ່ມກາງກ່ອນ. ເອົາລົງ ກົດຕົວລຸ່ມນີ້ລະ. ລູກສອນລຸ່ມ. ລູກສອນລຸ່ມນີ້ ມັກຊ່ອງໃດກໍບີບໃສ່ຊ່ອງນັ້ນ. ນີ້ຊ່ອງ 3 ນະ ເຮົາຈະເອົາຕົວໃດຊັ້ນບາດນີ້? ອັນນີ້ ກົດລົງອີກ ມັນບໍ່ແມ່ນ ຍັງບໍ່ຮອດເທື່ອ ກົດລົງອີກ. ກົດລົງອີກ ໄປໂລດ. ຈົນມັນຂຽນວ່າໄທ 3 ຫັ້ນ ກົດລົງອີກ. ມັນບໍ່ມີເລກກຸນແຈນີ້ເນາະ. ກົດໄປໂລດຕູ້. ມັນລະບໍ່ຕິດກັນກັບຊ່ອງ 7 ນີ້.